ມື້ນີ້ຢູ່ສວນພີ່ນ້ອງເອີຍ ມື້ນີ້ນະ ພໍ່ເຖົ້າຂ້າງສວນລາວວ່າ ແຕ່ເຊົ້າພາກັນຢູ່ຫຍັງລາວວ່າ ຊິໄດ້ຄືພາກັນເຮັດລາວວ່າ ແດດທ່ຽງຫົວ 1 ໂມງ 2 ໂມງພາກັນຕອກ ມາອະນາໄມເສົາໄຟພີ່ນ້ອງ ໃສ່ໃໝ່ ທີມງານນ້ອງຊາຍມາຊ່ວຍມື້ນີ້ ພາກັນແດດແຈ້ແດດແຈ້ງຢູ່. ອາກາດກໍຮ້ອນແລ້ວມື້ນີ້ ລະວັງຫົວມືໄດ໋ ຕອກດີໆ ຢ່າລືມເອົາສາຍໄຟໃສ່ເຫຼັກບູລີໄດ໋ ເສົາກີ້ນີ້ ເພາະວ່າຈົນມັດລວດ ລືມເອົາສາຍໄຟໃສ່ພີ່ນ້ອງເອີຍ. ຫຼືວ່າຍັງບໍ່ໄດ້ຈັກຈອກບໍ່ ຈຶ່ງໃສ່ບໍ່ຖືກ. ອ້າວ ເອີ້ນໃຊ້ເອີ້ນຫາເດີພີ່ນ້ອງເດີ ຂອບເຂດດຶງຟືນດຶງໄຟ ເຮືອນຊານບ້ານຊ່ອງໃກ້ຄຽງ ເອີ້ນໃຊ້ເອີ້ນຫາໄດ້ນ້ອງຊາຍ. ໂອ້ ເອົາ ເຮັດກ່ອນເດີພີ່ນ້ອງເດີ ບໍ່ໄຫວແດດແຮງມື້ນີ້.